ສະບາຍດີທຸກຄົນ, ສຳລັບຄລິບນີ້ ດຽວຕຸ້ຍຈະພາທຸກຄົນມາທຳຄວາມຮູ້ຈັກເຄື່ອງມືຕົວໜຶ່ງໃນ XR Trade ທີ່ຫຼາຍໆຄົນເບິ່ງຂ້າມ. ແຕ່ເຄື່ອງມືຕົວເນີ້ຍຖືວ່າເປັນເຄື່ອງມືທີ່ຖືວ່າສຳຄັນເລີຍໃນການວິເຄາະກຣາຟຂອງເຮົາ, ເພາະວ່າຕຸ້ຍກະໃຊ້ຢູ່ເປັນປະຈຳ ແລະກະໃຊ້ເກືອບວ່າທຸກມື້. ເຊິ່ງເຄື່ອງມືຕົວນັ້ນ ນັ້ນກໍຄືເຄື່ອງມື Tool Trading View ກໍຄືເຄື່ອງມືຕົວນີ້ເນາະ. ບໍ່ຮູ້ວ່າມີໃຜເຄີຍໃຊ້, ຕຸ້ຍເຊື່ອວ່າຫຼາຍຄົນອາດຈະເຄີຍໃຊ້ ແລະ ຫຼາຍຄົນອາດຈະບໍ່ທັນເຄີຍໃຊ້ ເຄື່ອງມືຕົວເນີ້ຍທີ່ຢູ່ທາງດ້ານຊ້າຍມື ເປັນເຄື່ອງມື Tool Trading View ເຊິ່ງມີການດຶງເອົາເຄື່ອງມືຕົວເນີ້ຍມາຈາກ Trading View ເຂົ້າມາໃນ XR Trade ເນາະ. ເຂົ້າມາເນີ້ຍ ຖືວ່າເຂົ້າມາຕັ້ງແຕ່ປີ 2023 ພຸ້ນລະ, ຖືວ່າເຂົ້າມາດົນແລ້ວເນາະ. ເຊິ່ງບໍ່ຮູ້ວ່າໃຜເຄີຍໃຊ້ແດ່ ແລະ ໃຜບໍ່ເຄີຍໃຊ້ແດ່ເນາະ. ສະນັ້ນດຽວຄລິບນີ້ ດຽວຕຸ້ຍຈະມາອະທິບາຍ ແລະ ຈະມາແນະນຳເຄື່ອງມືທີ່ຈຳເປັນທີ່ເຮົາໃຊ້ໃນຕົວນີ້ນະ ແລະ ເຮົາໃຊ້ເພື່ອອີ່ຫຍັງ, ມັນບົ່ງບອກອີ່ຫຍັງໄດ້ແດ່, ດຽວເບິ່ງນຳກັນ. ເຊິ່ງເນາະ ອັນດັບທຳອິດທີ່ຫຼາຍໆຄົນມັກຈະໃຊ້ກໍຄືໃນຕົວທຳອິດນີ້ເນາະ. ບ່ອນນີ້ເຫັນບໍ່? ທຸກຄົນກົດເຂົ້າມາປຶບ ມັນຈະມີຕົວນີ້ເນາະ ເປັນເຄື່ອງມືທີ່ວ່າເຮົາໃຊ້ໃນການຕີຖານແນວຮັບ ແລະ ແນວຕ້ານ, ແມ້ກະທັ່ງການຕີເທຣນລາຍ ເຮົາກໍໃຊ້ອິນດິເຄເຕີຕົວນີ້ເນາະ. ສິ່ງທີ່ໂຕຕຸ້ຍມັກໃຊ້ປະຈຳເນາະ, ສິ່ງທີ່ຂ້ອຍເອງມັກໃຊ້ປະຈຳກໍຄືຕົວນີ້ເນາະ horizontal line ຕົວນີ້ເນາະ, ກໍຄືເປັນການຕີເສັ້ນແນວຮັບ ແລະ ແນວຕ້ານແນວນອນ. ຄືຍົກຕົວຢ່າງເນາະ ເຮົາແຕະເຂົ້າມາປຶບ ຄືຍົກຕົວຢ່າງວ່າ ຕຸ້ຍຈະຕີໂຊນນີ້ເນາະ ຕີໃນບໍລິເວນເນີ້ຍ ເປັນໂຊນທີ່ເປັນຖານແນວຕ້ານ, ຕຸ້ຍກໍຈະຕີໄວ້ເລີຍເນາະ. ເອົາເມົາສ໌ຂອງເຮົາເນີ້ຍມາຈ້ຳໃສ່ບ່ອນທີ່ເຮົາຈະຕີນີ້ປຶບ ເຫັນບໍ່? ມັນກໍຈະເປັນເສັ້ນແນວຕ້ານໃຫ້ກັບເຮົາເລີຍ. ຕົວນີ້ເນາະ ມັນຈະບໍ່ມີຊຸດ ຕົວນີ້ເຮົາເລື່ອນໄປຮອດໃສ ມັນກໍຈະໄປນຳເຮົາ ຕົວນີ້ ເຫັນບໍ່? ເລື່ອນໄປຮອດໃສ ມັນກໍຈະໄປນຳເຮົາ. ມັນຈະເຮັດໃຫ້ເຮົາຮູ້ວ່າ ຖ້າວ່າກຣາຟເຮົາຕີຖານໃນຈຸດນີ້ແລ້ວເນາະ ມັນຈະເຮັດໃຫ້ເຮົາຮູ້ວ່າ ຖ້າຫາກວ່າໃນອະນາຄົດກຣາຟລາຄາມັນຂຶ້ນມາເຖິງໃນບໍລິເວນເນີ້ຍ ໂອກາດທີ່ມັນຈະຖືກແຮງຂາຍທີ່ດັນລາຄາລົງມາກໍມີ. ເພາະຫຍັງ? ເພາະໃນບໍລິເວນເນີ້ຍ ເຮົາເບິ່ງ ເຫັນບໍ່? ມັນເປັນຖານແນວຕ້ານ. ສະນັ້ນ ຂໍ້ດີຂອງມັນກໍຄື ເວລາທີ່ເຮົາຕີໄວ້ແລ້ວເນາະ ຫຼັງຈາກທີ່ເວລາຜ່ານໄປ 10 ນາທີ 20 ນາທີ ຫຼື ຊົ່ວໂມງໜຶ່ງ ກຣາຟມັນອາດຈະຂຶ້ນມາໃກ້ໃນບໍລິເວນນີ້ ກໍຈະເຮັດໃຫ້ເຮົາຮູ້ວ່າກຣາຟໃນໂຊນນີ້ ມັນເປັນຖານແນວຕ້ານ ໂດຍທີ່ເຮົານັ້ນບໍ່ຕ້ອງກັບໄປເບິ່ງອະດີດຍ້ອນຫຼັງ, ພຽງແຕ່ເຮົາຕີເສັ້ນຕົວນີ້ໄວ້ ເຮົາກໍຮູ້ແລ້ວວ່າ ໂອເຄ ໃນໂຊນເນີ້ຍຖືວ່າເປັນຖານແນວຕ້ານ. ເຮົາສາມາດໃຊ້ເປັນຕີຖານແນວຮັບແນວຕ້ານກໍໄດ້ເນາະ. ໂຕຕໍ່ມາກໍຄືເອົາມາໂຕນີ້ຄືເກົ່າເນາະ. ໂຕນີ້ກໍຄື ບໍ່ ມັນຈະມີຫຼາກຫຼາຍເນາະ. ບໍ່ ຄືໂຕນີ້ເປັນໂຕທີ່ເຮົາຊີ້ເປັນລູກສອນ. ຍົກຕົວຢ່າງ ເຮົາຈະຕີຖານແນວຮັບເນາະ, ເຮົາຕີຈາກຈຸດນີ້ ແລ້ວກໍລາກມາ ມາຮອດຈຸດນີ້ ເຮົາກໍຢຸດ ແລ້ວເຮົາກໍແຕະໜ້າຈໍເທື່ອໜຶ່ງ ແລ້ວມັນກໍຢຸດ. ໂຕນີ້ຄືເຮົາຢາກລາກເສັ້ນໂຕນີ້ໄປຮອດໃສ ເຮົາກໍລາກໄປຮອດໃນຈຸດທີ່ເຮົາຕ້ອງການ ແລ້ວເຮົາກໍຈ້ຳ. ຖ້າເຮົາຢາກຈະຍ້າຍ ເຮົາກໍມາແຕະໃສ່ໂຕນີ້ເນາະ, ແຕະໃສ່ໂຕນີ້ ແລ້ວເຮົາກໍຍ້າຍໄປໄດ້ ເຫັນບໍ່? ສຳລັບເຄື່ອງມື Tool Trading View ເນາະ ກໍເປັນເຄື່ອງມືທີ່ຕຸ້ຍຖືວ່າໃຊ້ເປັນປະຈຳ, ບໍ່ວ່າຈະໃນການຕີເສັ້ນແນວຮັບແນວຕ້ານ ຫຼື ຕີເສັ້ນເທຣນລາຍຫຍັງຕ່າງໆເນາະ, ຖືວ່າເປັນເຄື່ອງມືທີ່ຕຸ້ຍກະໃຊ້ເປັນປະຈຳ. ຖ້າວ່າເຮົາບໍ່ຕ້ອງການເນາະ ກະງ່າຍໆ ເຮົາພຽງແຕ່ວ່າ ເຫັນບໍ່ ມາແຕະໃສ່ເສັ້ນໂຕນີ້ ແລ້ວມັນກະຂຶ້ນລົບມາໃຫ້ເຮົາ ນີ້ ລົບມາໃຫ້ເຮົາ ເຫັນບໍ່? ແຕະມາກະຖືວ່າລົບ ເຫັນບໍ່? ແລະຕໍ່ມາເນາະ ເລືອກໂຕທຳອິດຄືເກົ່າເດີ້ ໂຕທີ່ຕຸ້ຍມັກໃຊ້ເນາະ ກະຄືໃນເລື່ອງຂອງການຕີເສັ້ນເທຣນລາຍເນາະ X ເທຣນລາຍໂຕນີ້ປຶບ ເຮົາເອົາໂຕນີ້ເນາະ ເລືອກເອົາໂຕທີ່ມັນມີລູກສອນເຄິ່ງກາງ ມັນມີຈ້ຳເມັດເຄິ່ງກາງນີ້ທັງສອງ. ທຸກຄົນກະໄປເລືອກໃຊ້ໄດ້ເນາະ ມັນມີຫຼາກຫຼາຍຮູບແບບທີ່ເຮົາເລືອກໃຊ້ ຕຸ້ຍຈະເລືອກເອົາໃຊ້ໂຕເນີ້ຍ ຄືເນາະ ໂຕນີ້ເຮົາຈະເປັນການທີ່ວ່າຕີເສັ້ນເທຣນລາຍເພື່ອເບິ່ງແນວໂນ້ມຂອງລາຄາເນາະ. ປຶບ ຕຸ້ຍຈະຕີຈາກຈຸດນີ້ມາເປັນຈຸດໄຮປະມານປຶບ ເຫັນບໍ່? ຕີແລ້ວກຣາຟມັນຈະເຫັນວ່າກຣາຟ ນະ ຕອນນີ້ຄືລາຄາມັນປັບໂຕລົງມາຢູ່ແລ້ວ ແມ່ນບໍ່? ສັງເກດຈາກເສັ້ນເທຣນລາຍ. ສະນັ້ນຕະຫຼາດໃນຂະນະນີ້ມັນບົ່ງບອກເຖິງຫຍັງ? ກຣາຟຖືວ່າຢູ່ໃນຊ່ວງທີ່ເປັນເທຣນຂາລົງ ເຫັນບໍ່? ໃນຊ່ວງທີ່ເປັນເທຣນຂາລົງ ຖ້າມັນເປັນເທຣນຂາຂຶ້ນເດ້ ເຮົາກໍມາຕີຈາກຈຸດນີ້ປຶບ ເຫັນບໍ່? ກຣາຟໃນບໍລິເວນນີ້ມັນກໍເປັນເສັ້ນສະຫຼຽງຂຶ້ນໄປ ໃນບໍລິເວນນີ້ກຣາຟກໍຖືວ່າເປັນເທຣນຂາຂຶ້ນ. ເຮົາໃຊ້ໃນການຕີເສັ້ນເທຣນລາຍນະ ວ່າໃນຂະນະນັ້ນກຣາຟມັນຢູ່ຂາຂຶ້ນຫຼືຂາລົງ. ແນ່ນອນເນາະ ຕະຫຼາດທີ່ເປັນເທຣນຂາຂຶ້ນ ລາຄາຂອງມັນຈະປັບໂຕທີ່ສູງຂຶ້ນໄປເລື້ອຍໆ ມີການສ້າງນິວໂລ ແລະ ນິວໄຮ. ແລະ ຕະຫຼາດທີ່ເປັນເທຣນຂາລົງເນາະ ຄືໃນບໍລິເວນນີ້ ແນ່ນອນວ່າຂາລົງກໍຄືລາຄາຂອງມັນປັບໂຕລົງມາ ຕະຫຼາດກໍຖືວ່າສ້າງນິວໂລ ແລະ ນິວໄຮທີ່ຕ່ຳລົງມາເລື້ອຍໆ. ດຽວຕຸ້ຍຈະລົບອອກເນາະ ປຶບ ແຕະໃສ່ແລ້ວກໍລົບເລີຍເນາະ ກົດລົບເລີຍ. ມາ ດຽວຕໍ່ມາເນາະ ຖ້າໂອເຄ ເຮົາບໍ່ຢາກໃຊ້ໂຕນີ້ ເຮົາຢາກໃຊ້ໂຕອື່ນກໍໄດ້ເນາະ ຄືໂຕເລໂຕນີ້ເນາະ ປຶບ ໂຕນີ້ກໍເປັນການຕີເສັ້ນເທຣນລາຍຄືກັນ. ເຮົາຢາກເລີ່ມຕົ້ນຕີແຕ່ຈຸດໃດ ເຮົາກໍຕີເອົານີ້ນະໄປແຕະໃສ່ບ່ອນນັ້ນ ຄືຕຸ້ຍຈະເລີ່ມຕົ້ນຕີຈາກຈຸດນີ້ເນາະ ປຶບ ແລ້ວຕຸ້ຍກໍລາກມາເລີຍ ນີ້ ລາກມາເລີຍເນາະ ລາກມາເລີຍ ປຶບ ເຫັນບໍ່? ໂຕນີ້ມັນຈະບໍ່ສິ້ນສຸດເນາະ ມັນຈະລົງມາທາງດ້ານລຸ່ມນີ້ແບບບໍ່ສິ້ນສຸດເລີຍ ຖ້າເຮົາຕີແນວທິດທາງທີ່ແນວມັນລົງ ເຮົາຈະເລື່ອນໄປຮອດໃສ ມັນກໍຈະໄປຮອດນັ້ນນະ. ນີ້ຄືນີ້ ການທີ່ວ່າເຮົາຈະໃຊ້ໃນການຕີເສັ້ນເທຣນລາຍນະ ຖ້າວ່າເຮົາໃຊ້ໂຕນີ້ກໍຖືວ່າເປັນເຄື່ອງມືທີ່ຈະບົ່ງບອກ ໂອເຄ ຕະຫຼາດໃນຂະນະນັ້ນ ຖ້າວ່າມັນບໍ່ຫຼຸດເສັ້ນເທຣນລາຍທີ່ເຮົາຕີນະ ໃນແນວໂນ້ມຂອງຕະຫຼາດນີ້ ກຣາຟກໍຍັງມີໂອກາດທີ່ຈະເປັນເທຣນຂາລົງລົງມາເລື້ອຍໆ ເຮົາກໍຈະເຫັນແນວໂນ້ມຂອງຕະຫຼາດທີ່ມັນຊັດເຈນຫຼາຍຂຶ້ນ. ມາ ດຽວເບິ່ງເຄື່ອງມືຕໍ່ໄປນຳກັນ. ຕົວນີ້ເນາະ ທຸກຄົນສາມາດທີ່ຈະເລືອກໃຊ້ດ້ວຍຕົວເອງໄດ້ເນາະ. ໃຊ້ໄປແລ້ວ ທຸກຄົນຢາກຈະລົບ ທຸກຄົນກໍແຕະໃສ່ເສັ້ນຕົວນັ້ນເນາະ ເສັ້ນທີ່ທຸກຄົນຂີດນັ້ນ ທຸກຄົນກໍສາມາດລົບໄດ້. ມາຕົວຕໍ່ມາ ຕຸ້ຍຈະເອົາຕົວທີ່ຕຸ້ຍໃຊ້ເປັນປະຈຳໄດ້. ຕົວຕໍ່ມາກໍຄືຂ້າມມາຕົວທີສາມເລີຍເນາະ. ຕົວທີສາມນີ້ ຕົວນີ້ກໍຄືເປັນການທີ່ວ່າເຮົາ ຕຸ້ຍຈະໃຊ້ຕົວທຳອິດເນາະ ຕຸ້ຍຈະເລືອກເອົາສະເພາະຕົວທີ່ຕຸ້ຍຕິດດາວໄວ້ເນາະ ເພາະວ່າຕົວທີ່ຕຸ້ຍຕິດດາວ ຕຸ້ຍກໍຖືວ່າໃຊ້ເປັນປະຈຳ. ຄືເປັນຫຍັງຕຸ້ຍຄືໃຊ້ເປັນປະຈຳ? ເພາະວ່າຕຸ້ຍໃຊ້ໃນການສອນທີມງານເນາະ ໃນການທີ່ວ່າແຕ້ມອີ່ຫຍັງຕ່າງໆ ກໍຄືຕົວທຳອິດເນາະ ເປັນບິກ ເປັນຕົວທີ່ເຮົາແຕ້ມເນາະ. ເຮົາຢາກຈະແຕ້ມໃນຈຸດໃດ? ຍົກຕົວຢ່າງວ່າຕຸ້ຍຈະອະທິບາຍເນາະວ່າ ກຣາຟທີ່ມັນໄຊເວ ເຮົາຈະເບິ່ງໄດ້ຈັ່ງໃດ? ໃນຈຸດໃດທີ່ກຣາຟມັນເປັນໄຊເວ ຕຸ້ຍກໍຈະມາຂີດໃນບໍລິເວນນີ້ວ່າ ໂອເຄ ກຣາຟໃນບໍລິເວນນີ້ເປັນໄຊເວທຸກຄົນເດີ. ເປັນຫຍັງຈຶ່ງວ່າກຣາຟທີ່ມັນໄຊເວເນາະ? ຕຸ້ຍກໍຈະວົງແບບນີ້ໃຫ້ຫຼາຍໆຄົນເຫັນກ່ອນ ແລ້ວຈຶ່ງຄ່ອຍມາອະທິບາຍວ່າ ກຣາຟເພາະວ່າຫຍັງ? ເພາະວ່າກຣາຟໃນບໍລິເວນນີ້ ມັນສ້າງໂລສ້າງໄຮທີ່ມັນບໍ່ໄດ້ສູງ ແລະ ກໍບໍ່ໄດ້ຕ່ຳເລື້ອຍໆເນາະ. ກຣາຟລາຄາມີການເຄື່ອນທີ່ອອກດ້ານຂ້າງ ໃນບໍລິເວນນີ້ເຮົາຈຶ່ງເອີ້ນວ່າເປັນການທີ່ກຣາຟເນາະ ກຳລັງທີ່ຫຼິ້ນໃນໄຊເວ ຫຼື ກຳລັງທີ່ຈະຕັດສິນໃຈວ່າກຣາຟມັນຈະຂຶ້ນຕໍ່ ຫຼື ມັນຈະລົງມາ. ຕຸ້ຍກໍຈະຂີດໄວ້ແບບນີ້ເພື່ອໃຫ້ຫຼາຍໆຄົນເຂົ້າໃຈນະ. ດຽວຈະມາລົບກັນກ່ອນ ດຽວລົບອອກກ່ອນ ປຶບ ຖ້າເຮົາບໍ່ຕ້ອງການ ເຮົາກໍລົບ. ມາໂຕທີສາມຄືເກົ່າເດີ ເຮົາກໍມາເລືອກ ຕຸ້ຍຈະມາເອົາໂຕນີ້ເນາະ. ໂຕນີ້ຈະເປັນໂຕທີ່ຕຸ້ຍມັກໃຊ້ເວລາທີ່ຕຸ້ຍເທຣດ ກໍຄືຈະເປັນ ຖ້າເຮົາບໍ່ຢາກໃຊ້ໂຕກ່ອນໜ້ານີ້ ເຮົາກໍເລືອກທີ່ຈະໂຕນີ້ໄດ້. ເຮົາຢາກຈະເລີ່ມຕົ້ນທີ່ວ່າຈະຂີດບ່ອນໃດກໍໄດ້ ເຫັນບໍ່? ໂຕນີ້ມັນຈະເປັນສີ່ຫຼ່ຽມໃຫ້ເຮົາເລີຍ ເຮົາຢາກຈະໄປຂີດບ່ອນໃດກໍໄດ້ ຈະເປັນສີ່ຫຼ່ຽມ ຈະຊື່ໄປເລີຍ ປຶບ ຖ້າສິ້ນສຸດບ່ອນໃດ ເຮົາກໍກົດໜ້າຈໍເທື່ອໜຶ່ງ ແລ້ວມັນກໍສິ້ນສຸດ. ໂຕນີ້ຄືເປັນໂຕທີ່ຕຸ້ຍໃຊ້ເນາະ ໃຊ້ເພື່ອໃນການອະທິບາຍໃຫ້ກັບທີມງານ. ໂຕຕໍ່ມາກໍຄືໂຕນີ້ເນາະ ໂຕນີ້ເປັນໂຕທີ່ວ່າເຮົາຕີເສັ້ນເທຣນລາຍແລ້ວ ເຮົາຢາກຮູ້ວ່າຈຸດສູງສຸດ ແລະ ຈຸດຕ່ຳສຸດຂອງມັນຢູ່ໃນຈຸດໃດ ເຮົາຂີດແບບໂຕນີ້ຂຶ້ນມາ ເຫັນບໍ່? ຕຶບ ເຫັນບໍ່? ປຶບ ຮອດໃສແລ້ວເຮົາກໍຈ້ຳເອົາ ຕຶບ ນີ້ ເຮົາກົດໜ້າຈໍເທື່ອໜຶ່ງເນາະ. ຫຼັງຈາກທີ່ເຮົາຕ້ອງການທີ່ວ່າຢາກໃຫ້ເສັ້ນມັນຄົດຢູ່ໃນຈຸດໃດ ຫຼື ຢຸດໃນຈຸດໃດ ເຮົາກໍປຶບ ແລ້ວກໍຂີດຂຶ້ນມາ ຂີດຂຶ້ນມາຮອດ ເຮົາກໍແຕະໜ້າຈໍເທື່ອໜຶ່ງ ບໍ່? ແບບນີ້ປຶບ ເພື່ອໃຫ້ຮູ້ວ່າຈຸດສູງສຸດ ແລະ ຈຸດຕ່ຳສຸດຂອງລາຄາໃນຂະນະນັ້ນມັນຢູ່ໃສ. ຖ້າໂອເຄ ເຮົາຕ້ອງການທີ່ວ່າຂີດມາຮອດຈຸດນີ້ ເຮົາກໍແຕະໜ້າຈໍສອງຄັ້ງ ໂອເຄ ມັນກໍໄດ້ ແຕະໜ້າຈໍສອງຄັ້ງ ເຫັນບໍ່? ອາດຈະເຫັນວ່າ ກຣາຟ ແລະ ລາຄານີ້ນະ ມັນຈຸດຕ່ຳສຸດ ຈຸດສູງສຸດຢູ່ໃນຈຸດໃດ, ເຮົາໃຊ້ເປັນການຫາຈຸດສູງສຸດ ແລະ ຈຸດຕ່ຳສຸດຂອງມັນ. ຕົວນີ້ເຮົາສາມາດທີ່ຈະປ່ຽນສີໄດ້ເນາະ, ແຕ່ລະອັນ ແຕ່ລະເຄື່ອງມືເຮົາສາມາດປ່ຽນສີໄດ້, ເຫັນບໍ່? ເຮົາແຕະເຂົ້າມາທີ່ເສັ້ນຕົວນີ້ຄັ້ງໜຶ່ງ ແລ້ວມັນຈະມີບ່ອນບິກບ່ອນນີ້ ປ່ຽນສີ ປ່ຽນຂະໜາດໄດ້ເນາະ, ຂະໜາດໃນຕົວນີ້ ເຫັນບໍ່? ທີ່ວ່າເປັນເສັ້ນຕົວນີ້ ແລ້ວກະຄູນສອງ ສອງບໍ່ ຫຼືວ່າໜຶ່ງ XP PX ຕົວນີ້ເນາະ, ເຫັນບໍ່? ຢາກໄດ້ໃຫຍ່ ເຮົາກະເອົາຕົວສີ່ເລີຍ, ສີ່ມັນຈະເປັນຕົວໃຫຍ່ສຸດ ແລະ ສີ ຢາກໄດ້ສີຫຍັງກະໄດ້, ສີຂາວບໍ່? ຫຼືວ່າເອົາເປັນສີຂຽວບໍ່? ເຮົາກະເລືອກໄດ້, ຫຼືວ່າສີເຫຼືອງ ເຮົາກະເລືອກໄດ້. ຕົວນີ້ເນາະ. ມາ ດຽວຕຸ້ຍລົບອອກກ່ອນ, ດຽວມາໂຕຕໍ່ມາ ຄືເປັນໂຕທີສີ່ເນາະ, ໂຕທີສີ່ຈະເປັນໂຕທີ່ຕຸ້ຍໃຊ້. ໂຕນີ້ກະຄືຈະເປັນລູກສອນທີ່ເວລາທີ່ຕຸ້ຍອະທິບາຍຕ່າງໆ ຕຸ້ຍກະຈະໃຊ້ໂຕນີ້ໃນການທີ່ວ່າອະທິບາຍ. ເວລາທີ່ຍົກຕົວຢ່າງ ເວລາທີ່ຕຸ້ຍກົດຊື້ໄປເນາະ, ຕຸ້ຍຈະອະທິບາຍວ່າ ຕຸ້ຍຈະນີ້ມາກລູກສອນໄວ້ວ່າ ສາເຫດທີ່ຕຸ້ຍກົດຊື້ໃນບໍລິເວນເນີ້ຍ ກົດຊື້ຍ້ອນຫຍັງ ກົດຂາຍຍ້ອນຫຍັງ, ຕຸ້ຍກະຈະໃຊ້ລູກສອນນີ້ໃນການອະທິບາຍໃຫ້ກັບທີມງານໄດ້ເຂົ້າໃຈ. ເພາະເມົາເນາະ ບາງເທື່ອກະໃຊ້ເມົາ ແຕ່ວ່າເມົາມັນໂຕນ້ອຍ, ຕຸ້ຍກະເລີຍວ່າເລືອກທີ່ຈະໃຊ້ເຄື່ອງມື Tool TradingView ເນີ້ຍ ຈະໂຕໃຫຍ່ ແລະກະສະດວກກວ່າໃນການທີ່ຈະອະທິບາຍແຕ່ລະຈຸດໃນການເຂົ້າອໍເດີອີ່ຫຍັງຕ່າງໆເນາະ. ລົບອອກເນາະ ບໍ່ ຄືທຸກຄົນສາມາດທີ່ຈະເລືອກໃຊ້ໄດ້, ແຕ່ຕຸ້ຍ ຖ້າຫາກວ່າໃຫ້ຕຸ້ຍອະທິບາຍທຸກຢ່າງໃຫ້ໝົດໃນນີ້ນີ້ ຖືວ່າ ໂອ້ ໃຊ້ເວລານີ້ເປັນຊົ່ວໂມງກະບໍ່ເບິດເນາະ. ສະນັ້ນທຸກຄົນເລືອກທີ່ຈະໃຊ້ໄດ້ເນາະ ວ່າຈະມີຫຍັງແດ່ເນາະ ບໍ່ ມີຫຼາກຫຼາຍ ມີທັງໂຕທີ່ຕຸ້ຍໃຊ້ ມີທັງໂຕທີ່ຕຸ້ຍບໍ່ໃຊ້ ບໍ່. ເຮົາຢາກໃຊ້ສະຕິກເກີ ບໍ່ຍາກ ເຮົາແຕະສະຕິກເກີ ເຮົາຢາກໃສ່ບ່ອນໃດ ປຶບ ກົດໃສ່ບ່ອນນີ້ ມັນກະຂຶ້ນຫົວຂຶ້ນມາເລີຍແລ້ວ. ນີ້ ມີລູກຫຼິ້ນຫຼາຍເນາະ ເພາະວ່າມີຫຍັງທີ່ໃນ TradingView ມີ ກະຖືວ່າມີເບິດເນາະໃນ XR Trade ນີ້ ບໍ່ ຕົວນີ້. ແລ້ວກະອີກຢ່າງເນາະ ທີ່ຕົວນີ້ນະ ຕຸ້ຍຈະມາແນະນຳຕົວນີ້ ປຶບ ສົມມຸດວ່າເຮົາໃຊ້ຫຼາຍຢ່າງເກີນໄປເນາະ ໃນໜ້າຈໍຂອງເຮົາມັນຮົກເກີນໄປຊີ້ນະ, ຍົກຕົວຢ່າງເຮົາແຕ້ມນັ້ນແຕ້ມນີ້ ແລ້ວມັນ ໜ້າຈໍຂອງເຮົາມັນລຸງລັງ. ຍົກຕົວຢ່າງ ດຽວຕຸ້ຍຈະເອົາມາຫຼາຍໆອັນ ມັນລຸງລັງເກີນໄປ ປຶບ ຍົກຕົວຢ່າງເນາະ ມັນມາຫຼາຍໆອັນແບບນີ້ ປຶບ ເຮົາບໍ່ຢາກລົບເທື່ອດຽວ ເຮົາຢາກລົບເທື່ອດຽວເນາະ ເຮົາບໍ່ຢາກລົບຫຼາຍເທື່ອ ເຮົາເຮັດຈັ່ງໃດ? ກະຄືງ່າຍໆເນາະ ໃຫ້ທຸກຄົນມາ ເຫັນບໍ່ ມັນຈະມີເລື່ອນລົງມາ ແລ້ວມັນຈະມີຖັງຂີ້ເຫຍື້ອບ່ອນນີ້ເນາະ ເຮົາກົດມາປຶບ ມັນຈະລົບເບິດເລີຍ ມັນຈະລົບທັງເບິດເລີຍ. ໃນກໍລະນີທີ່ມັນເສັ້ນອີ່ຫຍັງຕ່າງໆ ເຮົາອອກມາມັນຫຼາຍເກີນໄປ ເຮົາມາກົດລົບຢູ່ບ່ອນນີ້ກະໄດ້. ອັນນີ້ຄືເຄື່ອງມືໃນການທີ່ຈະໃຊ້ເນາະ ຕຸ້ຍຈະອະທິບາຍສະເພາະໂຕທີ່ຕຸ້ຍໃຊ້ເປັນປະຈຳ, ສ່ວນໂຕທີ່ຕຸ້ຍບໍ່ໄດ້ໃຊ້ ຕຸ້ຍກະຈະບໍ່ໄດ້ອະທິບາຍ. ສະນັ້ນທຸກຄົນສາມາດທີ່ຈະລອງໄປໃຊ້ໄດ້ເນາະ, ບໍ່ວ່າຈະເປັນເຄື່ອງມືໃນການຕີເທຣນລາຍ, ຕີແນວຮັບແນວຕ້ານອີ່ຫຍັງຕ່າງໆ ທຸກຄົນກະໃຊ້ໄດ້ເນາະ. ຄືໂຕທີ່ຕຸ້ຍໃຊ້ເປັນປະຈຳ ເຫັນບໍ່? ຕຸ້ຍຈະຕິດດາວໄວ້ເນາະ, ຕິດດາວໄວ້ ເຫັນບໍ່? ສາມາດທີ່ຈະຕິດດາວໄວ້ໂຕທີ່ເຮົາໃຊ້ເປັນປະຈຳ. ແຕ່ຖ້າວ່າເຮົາຢາກເອົາອອກມາເນາະ ໂດຍທີ່ເຮົາບໍ່ຢາກຊອກໃນນີ້ ເຮົາຕິດດາວໄວ້ແລ້ວ ເຮົາຢາກຈະອອກມາໃນໜ້າຕົວນີ້ ເຫັນບໍ່? ທຸກຄົນຈະເຫັນປຸ່ມຄຳວ່າປຸ່ມໝາຍດາວຕົວນີ້ເນາະ, ເຮົາກົດຕຶ້ງ ເຫັນບໍ່? ໃນນີ້ມັນຈະມີເຄື່ອງມືທີ່ເຮົາຕິດດາວໄວ້ທັງໝົດເນາະ, ມັນຈະອອກມານະ, ເຮົາສາມາດຈະຍ້າຍໄປໃສກະໄດ້ ຢູ່ໃນບໍລິເວນທີ່ວ່າໃນຕົວນີ້ເນາະ, ເຮົາສາມາດຍ້າຍໄປໃສກະໄດ້ ເຫັນບໍ່? ຄືຕຸ້ຍມີຕິດດາວທີ່ຕຸ້ຍໃຊ້ເປັນປະຈຳກະຄືຫົກອັນ ຄືທີ່ຕຸ້ຍອະທິບາຍໄປ ກະຄືນີ້ ການຕີຖານແນວຮັບແນວຕ້ານເນາະ ປຶບ ນີ້ເຮົາຈະຕີໄວ້ເລີຍເນາະ, ເຮົາຈະໄດ້ຮູ້ວ່າຈຸດໃດເປັນຖານແນວຮັບແນວຕ້ານ. ແລະກະໂຕທີສອງກະຄືໂຕນີ້ ເປັນໂຕທີ່ຂີດອະທິບາຍອີ່ຫຍັງຕ່າງໆເນາະ. ໂຕທີສາມບໍ່ ການຫາຈຸດສູງສຸດ ຈຸດຕ່ຳສຸດຂອງລາຄາ ກະແບບໃຊ້ໄປເລີຍ. ແລະໂຕທີສີ່ບໍ່ ຖ້າເຮົາບໍ່ຢາກແຕ້ມ ເຮົາກະຂີດໂຕນີ້ເອົາ ເລືອກກະລາກເອົາເນາະ ເປັນສີ່ຫຼ່ຽມ. ໂຕນີ້ກະຄືຈະເປັນລູກສອນ ໂຕນີ້ເຮົາຈະລາກເອົາກະໄດ້ເນາະ, ເຮົາຢາກໃຫ້ມັນສິ້ນສຸດຢູ່ບ່ອນໃດ ເຮົາກະລາກເອົາ, ຢາກຈະເລີ່ມຕົ້ນຢູ່ບ່ອນໃດ ເຮົາກະລາກເອົາ. ຍົກຕົວຢ່າງເນາະ ຕຸ້ຍຈະມາໃຊ້ໃນຈຸດເນີ້ຍ ຕຸ້ຍຈະເລີ່ມຈາກຈຸດນີ້ໄປປຶບ ຢາກຈະໃຫ້ມາສິ້ນສຸດຢູ່ບ່ອນເນີ້ຍ ເຮົາກະແຕະໜ້າຈໍເທື່ອໜຶ່ງ ມັນກະສິ້ນສຸດ. ໂຕນີ້ຄືກັນ ປຶບ ເຮົາຢາກອະທິບາຍໃນຈຸດໃດ ກະແຕະມາ ແລ້ວກະເລີ່ມ ນີ້ ເຫັນບໍ່? ເຄື່ອງມືໃນການໃຊ້ເນາະ. ເຊິ່ງຖາມວ່າສຳຄັນບໍ່ ແລະ ຈຳເປັນບໍ່? ໂດຍວ່າຄືໃນການຕີຖານແນວຮັບແນວຕ້ານນີ້ ເຮົາຈະຍ້ອນກັບໄປເບິ່ງອະດີດທີ່ຜ່ານມາຂອງມັນ ຈະເບິ່ງແບບນັ້ນຕະຫຼອດນະ ຈະເທຣດບາດໃດ ກັບໄປເບິ່ງອະດີດ ເລື່ອນໆໆ ກັບໄປ ໂອເຄ ໃນຈຸດນີ້ຕາມຖານແລ້ວ ກວ່າຊິກັບມາພັດລະ ໃນຈຸດທີ່ເຮົາຈະອອກອໍເດີນັ້ນ ເວລາມັນຜ່ານໄປແລ້ວ ກໍເລີຍເຮັດໃຫ້ເຮົາບໍ່ທັນ. ຖ້າວ່າຈະສະດວກເນາະ ເຮົາຕີຖານໄວ້ໃນຈຸດນີ້ເລີຍ. ຍົກຕົວຢ່າງຄືເສັ້ນໂຕທີ່ຕຸ້ຍຕີຖານແນວຮັບແນວຕ້ານນີ້ເນາະ ມັນບໍ່ມີສິ້ນສຸດເນາະ ໂຕນີ້ເນາະ ເຮົາເລື່ອນໄປໃສມັນກໍໄປນຳ ກຣາຟລາຄາມັນໄປຮອດໃສມັນກໍໄປນຳເລື້ອຍໆເນາະ ເຫັນບໍ່? ມັນຈະກາຍລາຄາມັນໄປເອງເນາະ ມັນຈະບໍ່ມີສິ້ນສຸດເລີຍ. ສະນັ້ນທຸກຄົນສາມາດທີ່ຈະເລືອກໄດ້. ອັນນີ້ກໍຄືເປັນອີກເຄື່ອງມືໂຕໜຶ່ງທີ່ຕຸ້ຍກໍຖືວ່າໃຊ້ເປັນປະຈຳ ຖືວ່າໃຊ້ເປັນປະຈຳເນາະ. ໂອເຄ ສຳລັບຄລິບນີ້ຕຸ້ຍກໍຈະມາແນະນຳເຄື່ອງມືທີ່ຈະເປັນຕົວຊ່ວຍໃນການວິເຄາະໃຫ້ເຮົາກໍວ່າໄດ້ ເປັນຕົວຊ່ວຍໃນການວິເຄາະກຣາຟ ໃນການເບິ່ງແນວໂນ້ມທິດທາງຂອງລາຄາໃຫ້ກັບເຮົາ. ໂອເຄ ສຳລັບຄລິບນີ້ ບາຍບາຍເນາະ ດຽວມາພົບກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ ບາຍບາຍ.